ຄີຍ ຍັງບໍ່ເຄີຍ ພາສາຫວຽດຈະເວົ້າວ່າແນວໃດ? Hello, xin chào mọi người, ສະບາຍດີທຸກຄົນ, ພົບກັນອີກແລ້ວກັບໂກເມຊິງ. ມື້ນີ້ເຮົາຈະມາຮຽນພາສາຫວຽດຄຳວ່າເຄີຍ ກັບຄຳວ່າບໍ່ເຄີຍນຳກັນເນາະ. ຄຳວ່າເຄີຍ ພາສາຫວຽດເວົ້າວ່າ đã từng, đã từng. ຄຳວ່າຍັງບໍ່ເຄີຍແມ່ນ chưa từng, chưa từng. ໂອເຄ ເຮົາມາເບິ່ງຕົວຢ່າງຂອງຄຳວ່າເຄີຍນຳກັນເນາະ. ຕົວຢ່າງທີໜຶ່ງຄື ອ້າຍນັ້ນເຄີຍຊ່ວຍຂ້ອຍ, ອ້າຍນັ້ນເຄີຍຊ່ວຍຂ້ອຍ. Anh ấy đã từng giúp tôi, anh ấy đã từng giúp tôi. ຂ້ອຍເຄີຍເຮັດວຽກຢູ່ບໍລິສັດນັ້ນ, ຂ້ອຍເຄີຍເຮັດວຽກຢູ່ບໍລິສັດນັ້ນ. Tôi đã từng làm việc ở công ty đó. Tôi đã từng làm việc ở công ty đó. ຂ້ອຍເຄີຍກິນໜຶ່ງຄັ້ງແລ້ວເນາະ ຫຼືວ່າຂ້ອຍເຄີຍກິນໜຶ່ງເທື່ອແລ້ວ. Tôi đã từng ăn một lần rồi. Tôi đã từng ăn một lần rồi. ອ້າຍເຄີຍເວົ້າກັບນ້ອງຫຼາຍເທື່ອແລ້ວ. ອ້າຍເຄີຍເວົ້າກັບນ້ອງຫຼາຍເທື່ອແລ້ວ. Anh đã từng nói với em nhiều lần rồi. Anh đã từng nói với em nhiều lần rồi. ນ້ອງເຄີຍເຫັນອ້າຍນັ້ນບໍ່? ນ້ອງເຄີຍເຫັນອ້າຍນັ້ນບໍ່? Em đã từng thấy anh ấy không? Em đã từng thấy anh ấy không? ອ້າຍເຄີຍຄົບຜູ້ສາວລາວບໍ່? ຫຼືວ່າອ້າຍເຄີຍຮັກຜູ້ສາວລາວບໍ່? ພາສາຫວຽດກໍຈະເວົ້າວ່າ Anh đã từng yêu cô gái Lào chưa? Anh đã từng yêu cô gái Lào chưa? ໂອເຄທຸກຄົນ, ສຳລັບຄຳວ່າຍັງບໍ່ເຄີຍເນາະ chưa từng ເອົາໄວ້ເປັນ EP ທີ 2 ເດີ, ຕິດຕາມວິດີໂອນີ້ໄວ້ເນາະ. EP ທີ 2 ໂກຈະມາເວົ້າຄຳວ່າຍັງບໍ່ເຄີຍເນາະ chưa từng. ໂອເຄ ສຳລັບຜູ້ໃດທີ່ວ່າສົນໃຈຮຽນພາສາຫວຽດເພີ່ມເຕີມ ມ່ວນໆແບບນີ້ເນາະ ຫຼືວ່າຮຽນຫຼາຍຫົວຂໍ້ກວ່ານີ້ເນາະ, ນັກຮຽນສາມາດຮຽນພາສາຫວຽດກັບປຶ້ມ 30 ນາທີ ຮຽນພາສາຫວຽດດ້ວຍຕົວເອງ ຫົວດີໄດ້ເນາະ. ປຶ້ມຕົວນີ້ຈະສອນຕັ້ງແຕ່ພື້ນຖານຈົນຮອດລະດັບກາງ. ທຸກໆຄຳສັບ, ທຸກໆປະໂຫຍກ, ທຸກໆບົດສົນທະນາຈະມີໂຕອ່ານພາສາລາວໃຫ້ພ້ອມເນາະ. ນັກຮຽນຄົນໃດອ່ານພາສາຫວຽດຍັງບໍ່ເກັ່ງ, ອ່ານພາສາຫວຽດຍັງບໍ່ແຂງ ກໍສາມາດອ່ານໂຕອ່ານພາສາລາວໄດ້ເນາະ. ໃຜສົນໃຈທັກໜ້າໂປຣໄຟລ໌ໄດ້ເລີຍເດີ. ບາຍບາຍ, ພົບກັນໃນວິດີໂອຕໍ່ໄປເນາະ EP 2.